ສະບາຍດີທຸກຄົນເດີ ຂ້ອຍອາວອນທິດເນາະ ບ້ານຈິງ ຄົນຫວຽດນາມເນາະ. ມື້ນີ້ສອງຄົນເຮົາເນາະ ຊິມາສອນພາສາຫວຽດເນາະ ສອນອ່ານຕົວອັກສອນຫວຽດນີ້ແຫຼະເນາະ. ຊິເປັນຈັ່ງໃດນັ້ນ ເຮົາໄປເບິ່ງກັນເລີຍເນາະ. ມື້ນີ້ຊິໃຫ້ຄົນຫວຽດມາອ່ານແນ່ເນາະ ວ່າຊິຖືກສ່ຳໃດເນາະ. ເຮົາໄປເບິ່ງກັນເລີຍເນາະ. ຕອນນີ້ຈະເປີດຕົວອັກສອນນີ້ເນາະ. ຈະໃຫ້ຄົນຫວຽດອ່ານເລີຍເນາະ. ປານບັນດອກ ອ່ານຕົວອັກສອນເນາະ. ຕົວອັກສອນໃນພາສາຫວຽດເນາະ ຈະມີຢູ່ 29 ຕົວເນາະ. ຕົວອັກສອນ 29 ຕົວ ມັນຈະມີຢູ່ຕົວພິມໃຫຍ່ເນາະ ບໍ່ຄືພາສາລາວ ມັນຈະມີແບບພິມໃຫຍ່ ແລ້ວກໍພິມນ້ອຍເນາະ. ແຕ່ຕອນນີ້ຈະໃຫ້ຄົນຫວຽດອ່ານເລີຍເນາະ. ບັນດອກມັນ A. A ເນາະ. A. A. Ơ. Ơ. B. B ເນາະ. G. G. D. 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 D ເນາະ. E. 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 G. G. H. H. I. I ເນາະ. K. K. L. L. M. M. N. N. O. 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 Ơ. Ơ ເນາະ. P. P. Q. Q ເນາະ. R. ແຕ່ລະ ຈະໄດ້ Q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  ເນາະ Q. R. R ເນາະ. S. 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 T. T. U. U. Ư. Ư. V. V ເນາະ. S. S. I. I ເນາະ ເປັນ I ໃຫຍ່ເນາະ. I ໃຫຍ່ I ໃຫຍ່. ບັດນີ້ຈະອ່ານອີກຄືນອີກເທື່ອໜຶ່ງເນາະ ອ່ານຄືນອີກ ໂສທີ່ຮຸ່ງເກີນ. ມື້ນີ້ຊິມາສອນຕັ້ງແຕ່ຕົວອັກສອນ ອ່ານຕົວອັກສອນແບບ ກ ໄກ່ ຂ ໄຂ່ແຫຼະເນາະ A Ơ B G ເນາະ. ແຕ່ມື້ໜ້າຈະສອນແບບນັບເລກບໍ່ ຫຼືວ່າກ່ຽວກັບຕົວອື່ນເນາະ. ມື້ນີ້ຈະສອນຕົວນີ້ກ່ອນເນາະ. ບ້ານດອກມະເລິນນະດິ. A. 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 Ơ. Ơ. B. B. G. G. D. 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 E. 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 G. G. H. H. I. I. K. K ເນາະ. L. L. M. M. N. N. O. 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 Ơ. Ơ. P. P. Q. Q. R. R. S. S ເນາະ. T. T. U. U. Ư. Ư. V. V ເນາະ. S. S. I. I. ທີນີ້ເນາະ ກໍຖືວ່າງ່າຍໆເນາະ ຖືໃຫ້ຄົນນັ້ນຊ້ອມອ່ານຫຼາຍໆເນາະ ແລ້ວກໍຟັງເບິ່ງເວລາຕົວເອງອ່ານແລ້ວວ່າມັນຖືກບໍ່ ຫຼືວ່າຍັງບໍ່ຖືກເນາະ ເພາະວ່າມັນຈະມີຢູ່ສອງສາມໂຕເນາະ ມັນຈະຊ້ຳກັນແບບ ອ່ານແບບຍັງສັບສົນຫັ້ນນະເນາະ. ເປັນວ່າຄລິບນີ້ກໍຊິມີເທົ່ານີ້ແຫຼະເນາະ ຈະແບບວ່າຕໍ່ໄປກໍຈະເຮັດແບບຄລິບແບບກ່ຽວກັບອັນນ່າ ໝາກໄມ້ບໍ່ເນາະ ຕົວສັດຕົວຫຍັງຫັ້ນແຫຼະເນາະ. ຄລິບນີ້ກໍໝົດເທົ່ານີ້ເນາະ ໃຫ້ທຸກຄົນ ຖ້າໃຜເບິ່ງແລ້ວເນາະ ຖ້າວ່າມັກເນາະ ກໍຢ່າລືມກົດໄລ ແລະ ກົດແຊ ແລ້ວກໍກົດຕິດຕາມໃຫ້ເດີເນາະ ເພື່ອເປັນກຳລັງໃຈໃຫ້ພວກເຮົາສອງຄົນເນາະ ເຮັດຄລິບຕໍ່ໄປເນາະ. ຂໍຂອບໃຈ. ຕຳບຽດ.